ທຸກຄົນ ມື້ນີ້ພາທຸກຄົນມາເບິ່ງງູເນາະ ງູຄໍແດງ ຢູ່ປະເທດໄທນີ້ ຫຼາຍປີເຕີບບໍ່ເຄີຍເຫັນງູຄໍແດງເນາະ ມື້ນີ້ມາເຫັນເນາະ ໃຫ້ທຸກຄົນໄດ້ເບິ່ງເດີ ນີ້ງູຄໍແດງ ເພິ່ງຄໍຢູ່ເນາະ. ບໍ່ເຫັນຫຼາຍປີເຕີບເນາະ ຢູ່ບ້ານເຮົາຢູ່ປະເທດລາວນະ ເຫັນຕະຫຼອດ ມາຢູ່ໄທນີ້ຫຼາຍປີເຕີບ ບໍ່ເຫັນຈັກເທື່ອເນາະ ຫາກໍເຫັນໂຕນີ້ໂຕດຽວນີ້ເນາະ ຄັ້ງແລກ ງູຄໍແດງ. ງູຊະນິດນີ້ກໍກິນໄດ້ເນາະ ນ້ອຍກໍເຄີຍກິນແລ້ວເນາະ ຢູ່ບ້ານນະ ໂຕໃຫຍ່ ຖ້າໄດ້ໂຕໃຫຍ່ໆນະ ກິນໄດ້ເນາະ ນີ້ມັນໂຕນີ້ຢາກນ້ອຍເນາະທຸກຄົນ. ງູນີ້ກໍມີພິດຄືກັນເນາະທຸກຄົນ ແຕ່ພິດບໍ່ຮ້າຍແຮງປານໃດເນາະ. ງູຄໍແດງ ຢູ່ລາວເຮົາຈະພົບເຫັນຫຼາຍເນາະ ງູປະເພດນີ້ສ່ວນຫຼາຍຈະຢູ່ຕາມຫ້ວຍ ແຄມຫ້ວຍເນາະ ຫຼາຍທຸກຄົນ. ບໍ່ກ້າຈັບເນາະທຸກຄົນ ຢ້ານມັນກັດ ແຕ່ພິດກໍບໍ່ຮ້າຍແຮງເນາະ ແຕ່ວ່າບໍ່ກ້າຈັບເນາະ. ມັນກໍບໍ່ຮ້າຍເນາະທຸກຄົນ ເພາະວ່າເຮົາບໍ່ໄດ້ທຳຮ້າຍມັນເນາະ. ມັນ